ເອົາ ຄລິບນີ້ເນາະ ອ້າຍຈະມາແຈກເທັກນິກຕີຄິງຄວາຍດຳເດີທຸກຄົນ. ສຳລັບໃຜທີ່ເວວນ້ອຍ ແຕ່ຢາກໄປຕີຄິງຄວາຍດຳເນາະທຸກຄົນເນາະ ວ່າເຮັດຈັ່ງໃດເດີເນາະ. ຫຼັງຈາກທີ່ທຸກຄົນເຂົ້າມາແລ້ວເນາະ ລະດັບພວກເວວ 100 ປາຍເນາະ ເວວ 110 120 ເນາະທຸກຄົນເນາະ ໃຫ້ທຸກຄົນເອົາມາສອງຄົນກໍໄດ້ເນາະທຸກຄົນເນາະ. ເຫັນວ່າແບບທີ່ອ້າຍເຮັດຢູ່ຕອນນີ້ ເຫັນບໍ່ເນາະ ເຂົ້າມາແຄ່ສອງຄົນ ເວວ 120 ປາຍ. ທີ່ຈິງອ້າຍໄຫວບໍ່? ຖາມອ້າຍ ອ້າຍບໍ່ໄຫວເດີເນາະ ແຕ່ວ່າໃຫ້ໝູ່ມານຳເນາະທຸກຄົນເນາະ ເວວ 100 ປາຍຄືກັນເດີເນາະ. ຫຼັງຈາກນັ້ນເຮົາກໍລາກຄວາຍດຳທີ່ມາຕີຢູ່ ເຫັນບໍ່ທຸກຄົນ ເຫັນກະເບື້ອງສີດຳບໍ່? ລາກໂຕຄວາຍຫັ້ນເນາະ ມາຢູ່ກະເບື້ອງສີດຳເນາະ ແລ້ວກໍມັນຈະຕີບໍ່ແຮງເນາະ. ແລ້ວກໍໃຫ້ຜູ້ໜຶ່ງເອົາເຟມເດີ ຢ່າໃຫ້ເຟມຕີເຮົາເດັດຂາດເດີ ບໍ່ຊັ້ນມັນຕີເຂົ້າບາດລະພັນ. ເບິ່ງ ອ້າຍເຈີແມ່ງບາດລະພັນ ບາດລະພັນ ບາດລະຮ້ອຍ ບາດລະຮ້ອຍເນາະ. ເຫັນບໍ່ ເຟມມາລະຮີບໜີໂລດເນາະ ຮີບໜີໂລດເນາະ ເຫັນບໍ່? ແບບນີ້ແຫຼະ ເທັກນິກງ່າຍໆເລີຍທຸກຄົນເນາະ ເຫັນບໍ່? ໃກ້ຈະຕາຍລະຮີບຊ່ວຍກັນຕີນີ້ ເຫັນບໍ່? ມັນກໍຈະງ່າຍແບບນີ້ເອງ. ສຳລັບເຮົາເວວນ້ອຍມາຕີເດີທຸກຄົນ ບໍ່ຈຳເປັນຕ້ອງເຂົ້າເປັນແກ້ງກໍໄດ້ທຸກຄົນ. ຄິງແມ່ງກາກໆ ເຂົ້າເປັນແກ້ງມັນໜ້າອາຍເດີ. ແລ້ວກໍລອງເປີດຖົງເບິ່ງທຸກຄົນເນາະ ບັງເອີນໄດ້ 110 109 ໂອ້ໂຫ ເຫັນບໍ່? ໃຜມັກເທັກນິກແບບນີ້ທຸກຄົນເນາະ ຝາກກົດໄລກົດ Subscribe ໃຫ້ແດ່. ດຽວຄລິບໜ້າຢາກໃຫ້ເຮັດຄລິບແບບໃດ ເມັ້ນບອກອ້າຍເລີຍເດີ. ແລະທ້າຍຄລິບ ອ້າຍຂໍສະຫຼຸບຄລິບກໍຄືໃຫ້ເຮົາຄົນໜຶ່ງເອົາຄວາຍດຳມາທີ່ກະເບື້ອງສີດຳ ແລະໃຫ້ອີກຄົນໜຶ່ງໄປຕີເຟມຢູ່ກະເບື້ອງສີດຳ. ຫຼັງຈາກນັ້ນເຟມຕາຍແລ້ວໃຫ້ໝູ່ມາຕີຊ່ວຍ ເທົ່ານີ້ເຮົາກໍຈະຊະນະ ແລະຫ້າມໃຫ້ເຟມຕີເຮົາເດັດຂາດ.